ໃນໂອກາດ, ທ່ານ ພົນໂທ ຫງຽນ ວັນ ລອງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໄດ້ເດີນທາງມາເຮັດວຽກຮ່ວມກັບກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ແຂວງຈຳປາສັກ ໃນວັນທີ 6 ທັນວາ 2025. ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ ພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມດ່ານຊາຍແດນສາກົນວັງເຕົ່າ ແຂວງຈຳປາສັກ, ຕິດຕາມຄະນະຝ່າຍລາວນຳໂດຍ ພົນຈັດຕະວາ ອະນຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ພົນຈັດຕະວາ ສາລີ ພຸດທະວົງ ຮອງຫົວໜ້າກົມໃຫຍ່ຕຳຫຼວດ, ພັນເອກ ບຸນອຽງ ພັນວົງສາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ, ມີນາຍຕຳຫຼວດປະຈຳຢູ່ດ່ານຊາຍແດນສາກົນວັງເຕົ່າໃຫ້ການຕ້ອນຮັບ. ພັນໂທ ວິສຸກ ສຸລິຍາໄລ ຮອງຫົວໜ້າດ່ານສາກົນວັງເຕົ່າ ໄດ້ລາຍງານໃຫ້ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ ພ້ອມຄະນະ ໄດ້ຮັບຊາບກ່ຽວກັບສະພາບຈຸດພິເສດທີ່ຕັ້ງ, ສະພາບການເຂົ້າອອກ ແລະ ການກວດກາຂອງເຈົ້າໜ້າທີ່ຕຳຫຼວດກວດກາການເຂົ້າອອກເມືອງ ປະຈຳຢູ່ດ່ານຊາຍແດນສາກົນວັງເຕົ່າ, ເຊິ່ງມີພື້ນທີ່ຕິດຈອດທາງບົກກັບດ່ານພົມແດນຖາວອນຊ່ອງເມັກ ເມືອງສິລິທອນ ແຂວງອຸບົນລາຊະທານີ ລາຊະອານາຈັກໄທ, ເປັນດ່ານຊາຍແດນສາກົນທີ່ມີຍຸດທະສາດທາງການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊື່ອມຈອດ ແລະ ເຊື່ອມໂຍງພາກພື້ນ ແລະ ສາກົນ, ອຳນວຍຄວາມສະດວກໃຫ້ແກ່ການເຂົ້າອອກຂອງຄົນ, ພາຫະນະ ແລະ ສິນຄ້າ, ເປັນດ່ານທີ່ສາມາດສ້າງລາຍຮັບໃຫ້ແກ່ງົບປະມານຂອງຊາດ, ຂອງແຂວງຈຳນວນມະຫາສານ. ໃນໄລຍະ 1 ປີຜ່ານມາ, ສາມາດເກັບກຳສະຖິຕິການເຂົ້າອອກເມືອງ ມີທັງໝົດ 299,663 ຄົນ, ຍິງ 147,101 ຄົນ. ຈາກນັ້ນ, ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະຜູ້ແທນ ໄດ້ຢ້ຽມຊົມຈຸດກວດຄົນເຂົ້າອອກເມືອງ, ຈຸດກວດຍານພາຫະນະເຂົ້າອອກເມືອງ ແລະ ເຂດຊາຍແດນລາວ-ໄທ.